ສະບາຍດີຄູ ສະບາຍດີ. ໂອ້ ເຫັນອັນນັ້ນເປັນໂຮງອາຫານບໍ? ບ່ອນບ່າວຕຽງຍ່າງມາຄືນີ້ ແມ່ນລະ ຄືອາຫານກາງເວັນ ບ່ອນນັ່ງກິນເຂົ້າກາງເວັນ. ສະບາຍດີ. ອາຫານທ່ຽງ ໂຄງການອາຫານທ່ຽງເນາະ. ຖ້າວ່າມີຄົນຢາກມາລ້ຽງອາຫານທ່ຽງກໍໄດ້ນີ້ ຢູ່ໂຮງຮຽນເຮົານີ້ເນາະ. ໄດ້ ກາຍເປັນຫຍັງ. ອັນນີ້ຄືຊາວບ້ານກໍ່ສ້າງເອງໝົດເລີຍແມ່ນບໍ່? ຊາວບ້ານ ຊາວບ້ານ ຊາວບ້ານເປັນຜູ້ອອກແຮງງານ ແຕ່ທຶນແຫຼະ ທຶນເປັນສົມທົບຮ້ອງຂໍນຳຫຼາຍຄົນ ຫຼາຍພາກສ່ວນ. ຫຼາຍພາກສ່ວນ ບ້ານ. ພີ່ນ້ອງເອີຍ ດຽວ ອຶບ ອຶບ ຮອດແລ້ວ ຮອດແລ້ວ ຮອດແລ້ວ. ເປັນທີ່ຮຽບຮ້ອຍຈ້າ. ເອົ້າ ເຮັດຫຍັງຫະ? ເຮີ ພາດຽວເຮັດຫຍັງ? ຫົດຜັກ. ໂອ້ ໄປຫົດໃຫ້. ຫົດຜັກ ຫົດຜັກ. ໂອ້ ຮູ້ຄວາມແທ້. ຕ້ອງຫຼານນ້ອຍຫົດຜັກ. ອັນນີ້ເປັນສວນຂອງ ເປັນສວນໂຮງຮຽນບໍ່ລູກ? ເກັ່ງຫຼາຍ ເກັ່ງຫຼາຍ. ອ້າວ ນີ້ ສວນຄົວໂຮງຮຽນ. ເປັນສວນຄົວໂຮງຮຽນ ສວນຄົວໂຮງຮຽນ. ໂອ້ ປູກຜັກບຸ້ງແມ່ນບໍ່? ໃສໄປເອົາຢູ່ໃສນ້ຳຫະ? ຍັງຊິໄປເອົາອີກບໍ່ນີ້? ໄປສູບໃຫ້ບ່າວເບິ່ງແດ່. ໄປພີ່ນ້ອງ ດຽວໄປເບິ່ງຈຸດທີ່ເພິ່ນໄປເອົານ້ຳມາໃສ່ເນາະ. ນີ້ ໃສ ຈຸດໃດ? ເບິ່ງດູ. ໂອ້ ຄັກແທ້ນະນີ້. ໂອ້ ຢູ່ຈຸດນີ້ບໍ່ເຮີ້ຍ? ໂອ້ ໂອ້ ໜ້າ ໂອ້ ມີບາດານອີກເດ້ພີ່ນ້ອງ ມີບາດານໃຊ້. ມີບາດານທີ່ໃຫ້ນ້ອງໆເພິ່ນມາສູບນ້ຳ ແລ້ວກະໄປຫົດຜັກເນາະ. ຖືວ່າໂຮງຮຽນນີ້ກະມີນ້ຳໃຊ້ລະ. ດຽວເຮົາຊິເຂົ້າໄປເບິ່ງໂຮງຮຽນຢູ່ຈຸດນັ້ນພີ່ນ້ອງ. ນັ້ນຄືໂຮງຮຽນທີ່ເພິ່ນກຳລັງຕໍ່ເຕີມເນາະ ຕໍ່ເຕີມ. ສາກໄດ້ນະ ສາກ ສາກຢູ່ຈຸດນີ້. ເອົາສຽບມາຫັ້ນເລີຍ ໃສ່ພາວເວີແບັງຫັ້ນນະ ໄທຊີເລີຍ. ໄປພີ່ນ້ອງ ດຽວເຮົາໄປເບິ່ງຈຸດທີ່ເພິ່ນກໍ່ສ້າງ. ອັນນີ້ກໍຊິເປັນ ອັນນ່າ ເຂົາເອີ້ນວ່າບ່ອນກິນເຂົ້າເນາະ ໂຮງອາຫານ. ນີ້ຈະເປັນໂຮງອາຫານເນາະ. ຖ້າວ່າພວກເຮົາຢາກມາລ້ຽງອາຫານກາງເວັນເດັກໆນີ້ກະຊິໃຫ້ເດັກໆກັນມາລວມກັນຢູ່ນີ້ເນາະ. ເພິ່ນກຳລັງກໍ່ສ້າງໃດ໋ ອັນນີ້ກໍໄດ້. ອັນນີ້ກໍກຳລັງກໍ່ສ້າງ. ດຽວເຮົາໄປເບິ່ງຈຸດນັ້ນກ່ອນເນາະ ຈຸດໂຮງຮຽນທີ່ເພິ່ນກຳລັງຂໍທຶນສົມທົບພີ່ນ້ອງ ຂໍທຶນສົມທົບກັບຫຼາຍໆພາກສ່ວນເນາະ. ມື້ນີ້ເພິ່ນກະເຊີນບ່າວຕຽງຄຳມາ ເພື່ອທີ່ຈະເບິ່ງລະດົມຊ່ອຍໃນການຕໍ່ເຕີມໂຮງຮຽນເພິ່ນ. ອັນນີ້ກໍຈະເປັນພີ່ນ້ອງຄົນໄທເດ້ ທີ່ເຂົາເຈົ້າລະດົມທຶນມາຊ່ອຍກັນເນາະ ເຮັດກໍ່ສ້າງໂຮງຮຽນຫຼັງນີ້. ກໍຖືວ່າໄດ້ ໂອ້ ໄດ້ ຢາກວ່າຫຼາຍແລ້ວເນາະ. ນີ້ພີ່ນ້ອງ ສະບາຍດີອີກຄັ້ງໜຶ່ງເດີ ສະບາຍດີ ສະບາຍດີ. ໂຮງຮຽນຫຼັງໃດ? ນີ້ແຫຼະ ຫຼັງທີ່ ໂອ້ ຫຼັງນີ້ ຫຼັງນີ້ເລີຍແຫຼະ ຫຼັງນີ້ເລີຍເນາະ. ວ້າ ໂຕນີ້ນີ້ຊິເປັນອັນນ່າ ພີ່ນ້ອງທາງຝັ່ງໄທບໍ່ ລະດົມມາ? ແມ່ນໆ ພີ່ນ້ອງຝັ່ງໄທຝັ່ງລາວ ສົມທົບກັນເບິດ ດຽວ ທຶນສົມທົບ. ທາງລາວກໍແຖວສະຫວັນ ແຖວຄຳມ່ວນ ເພິ່ນກໍໄດ້ມາ. ທາງພັງພຸ້ນກໍແຖວສະກົນນະຄອນ ນະຄອນພະນົມ ສີສະເກດ. ໂອ້ ເພິ່ນໄດ້ມາ. ແມ່ນຜູ້ໃດເປັນຜູ້ລະດົມມາທາງຝັ່ງນັ້ນ? ເປັນຫົວເຮືອໃຫຍ່ກໍຄືແບບວ່າ ນີ້ນະ ອ້າຍຢຸດນະ ຢູ່ ອ້າຍຢຸດ ເພິ່ນມາຢູ່ບ້ານນາມັນປານີ້. ເພິ່ນຕັ້ງກະລາດສ້ອມແປງລົດໃຫຍ່ນະ. ເຈົ້າຂອງກໍ ເຮັດແນວໃດຈັ່ງຮູ້ຈັກເພິ່ນ? ມັນກໍຍ້ອນ ເລື່ອງມັນຍາວເນາະ. ເວົ້າແຕ່ຕົ້ນແທ້ໆ ກໍເວົ້າເລື່ອງອຶດເຂົ້າຈ້າງປານີ້ແຫຼະ ແຕ່ທຳອິດມັນຈະໄດ້ຮູ້ກັບເພິ່ນນະ ແລ້ວຂໍເຂົ້າຂໍນ້ຳມາໃຫ້ພໍ່ແມ່ປະຊາຊົນ ຕອນນັ້ນມັນລຳບາກແຮງ ໃດ໋. ສະບາຍດີເຈົ້າ ສະບາຍດີ. ອັນນີ້ຄູບໍ່? ແມ່ນໆ ຄູຢູ່ບ້ານນີ້ເນາະ. ສະບາຍດີຄູ ສະບາຍດີ. ໂອ້ ເຫັນອັນນັ້ນເປັນໂຮງອາຫານບໍ່? ບ່ອນບໍ່ຕຽງຍ່າງມາຄືນີ້ ແມ່ນນະ ຄືອາຫານກາງເວັນ ບ່ອນນັ່ງກິນເຂົ້າກາງເວັນ. ສະບາຍດີ. ອາຫານທ່ຽງ ໂຄງການອາຫານທ່ຽງເນາະ. ຖ້າວ່າມີຄົນຢາກມາລ້ຽງອາຫານທ່ຽງກໍໄດ້ນີ້ ຢູ່ໂຮງຮຽນເຮົານີ້ເນາະ. ໄດ້ ກາຍເປັນຫຍັງ. ຈັກຄົນນັກຮຽນນະ? ນັກຮຽນມີທັງເບິດບໍ່? 59 ຄົນເນາະ. 59 ຄົນ. 69 69 69 69 ຄົນ ທັງ ປ.1 ຮອດ ປ.5. ແມ່ນແລ້ວ 69 ຄົນ. ຄັນແມ່ນເອົາບ້ານນະມາລວມ ດຽວເຖິງ 100 ປາຍ. ດຽວນີ້ ກໍແຍກ ອັນນີ້ສະເພາະແຕ່ໂຮງຮຽນເຮົາເນາະ ໂຮງຮຽນກະຈາມນ້ອຍນີ້. ແຕ່ເກົ່າ ແຕ່ກີ້ແຕ່ເກົ່າລະບ້ານນະກໍມາຮຽນຢູ່ນຳດຽວທີ່. ກະຢູ່ພຸ້ນມີແຕ່ ປ.1 ຮອດ ປ.3 40 ປາຍຢູ່. ເອົາ ກ່ອນທີ່ຈະໄປເບິ່ງບ່ອນກິນເຂົ້າພຸ້ນ ດຽວເຮົາມາເວົ້າເລື່ອງໂຕນີ້ກ່ອນພີ່ນ້ອງເອີຍ. ດຽວເຮົາມາເບິ່ງ ມາ ເຂົ້າມາເບິ່ງນຳດຽວ. ດຽວນີ້ແຫຼະກໍ ໂອ້ ກໍສ້າງໄດ້ຫຼາຍສົມຄວນ. ຫ້ອງໃຫຍ່ເນາະ ຫ້ອງໃຫຍ່ສົມຄວນ. ໂອ້ ອັນນີ້ຄືຊາວບ້ານກໍ່ສ້າງເອງໝົດເລີຍແມ່ນບໍ່? ຊາວບ້ານ ຊາວບ້ານ ຊາວບ້ານເປັນຜູ້ອອກແຮງງານ ແຕ່ທຶນແຫຼະ ທຶນເປັນສົມທົບຮ້ອງຂໍນຳຫຼາຍຄົນ ຫຼາຍພາກສ່ວນ. ຫຼາຍພາກສ່ວນ ບ້ານນັ້ນລະເປັນຜູ້ຮ້ອງຂໍ. ແລ້ວເລື່ອງກໍ່ສ້າງນີ້ມີແຕ່ບ້ານສາມັກຄີດຽວ. ໄດ້ລົງເຮັດ ນີ້ເນາະພີ່ນ້ອງ. ແລ້ວກໍ ດຽວ ບຶດໜຶ່ງ. ຕົ້ນຝາຍ ນີ້ພີ່ນ້ອງເອີຍ ຕອນນີ້ບ່າວຕຽງຄຳກໍຖືວ່າເດີນທາງມາຮອດໂຮງຮຽນປະຖົມບ້ານກະຈາມນ້ອຍເນາະ ທີ່ເພິ່ນໄດ້ຕິດຕໍ່ໄປບ່າວຕຽງຄຳມາ ກໍຄືຕອນນີ້ນີ້ຈຸດປະສົງຫຼັກໆ ກໍຄືເພິ່ນຢາກລະດົມເນາະ ລະດົມຈາກພາກສ່ວນຕ່າງໆ ທາງດ້ານທຶນຮອນ ຫຼືວ່າເປັນວັດຖຸສິ່ງຂອງກໍໄດ້ເນາະພີ່ນ້ອງເນາະ. ຄືຕອນນີ້ເພິ່ນກໍ່ສ້າງກະຊິໄດ້ປະມານສ່ຳນີ້ລະພີ່ນ້ອງ ຝາເນາະ. ນີ້ກໍຈະເປັນທຶນສົມທົບທັງເບິດເລີຍ ບໍ່ວ່າຈະພີ່ນ້ອງທາງຝັ່ງໄທຝັ່ງລາວເຮົາ ຊ່ອຍເຫຼືອກັນເນາະ. ແຕ່ວ່າສ່ວນໃຫຍ່ກະເພິ່ນກໍຈະເອົາເປັນວັດສະດຸມາ ເຊັ່ນດິນບລັອກ ຊີເມັນ ປະເພດນີ້ເນາະ ແລ້ວກະຫຼັງຄາ ແນວມຸງເນາະ. ແຕ່ວ່າໄມ້ຕອກຄອກຕານີ້ກໍຊິແມ່ນບ້ານແມ່ນບໍ່? ແມ່ນໆ ບ້ານເບິດ. ແລ້ວກະແຮ່ຊາຍນີ້ກໍແມ່ນບ້ານ ບ້ານຂົນເອົາ ຂົນເອົາເລີຍເນາະ. ແມ່ນ ບໍ່ໄດ້ຊື້ ບໍ່ໄດ້ຊື້. ສ້າງມາໄດ້ດົນປານໃດແລ້ວນີ້ ໂຮງຮຽນຫຼັງນີ້ ຕັ້ງແຕ່ເລີ່ມຕັ້ງເສົາມາ? ປະມານ 3 ປີ 4 ປີພຸ້ນແຫຼະ. 3 ປີແລ້ວນະ. ສົກ 22 23 ເນາະ. 22 23 ນີ້ 24 25. ແມ່ນລະ 2 ປີ 2 ປີເນາະ 2 ປີ 2 ປີປາຍແລ້ວ. ມັນກໍ ແບບວ່າເທື່ອເລັກເທື່ອນ້ອຍ ເນາະ ຫາທຶນນຳໝູ່ກັບບ້ານເຂົາ. ໄດ້ 5 ໄດ້ 10 ກໍແມ່ນສົມທົບກັນ. ຂໍນຳຜູ້ມີໃຈສັດທາ ລະ ເຂົາເລີ່ມຕົ້ນມາເປັນເສັ້ນທາງບໍ່ທັນໄດ້ເກີດ. ເຂົາບຸກມາເສັ້ນທາງຈົນໝົດເລີຍ. ເສັ້ນທາງແດງນີ້ບໍ່ທັນເກີດໄດ໋ ລົດພວກອອຟໂຣດມາແຕ່ຝັ່ງພຸ້ນມາສົມທົບກັບລາວນີ້. ບັດນີ້ແຮ່ຊາຍນີ້ເອົາຈາກນ້ຳເຊເລີຍ. ນ້ຳເຊ ຖືວ່າຊາວບ້ານໄປຂົນເອົາຮຽບຮ້ອຍ ບໍ່ໄດ້ຊື້ ຂຶ້ນມາເລີຍ. ຊື້ ລະດົມແຮງງານ ລະດົມແຮງງານຈາກພໍ່ແມ່ປະຊາຊົນ. ປະຊາຊົນເຂົາກໍຢາກໄດ້ໂຮງຮຽນນີ້ແຫຼະ ມາໃຫ້ລູກໃຫ້ເຕົ້າເພິ່ນເນາະ. ໄດ້ໂຮງຮຽນເພື່ອລູກເພື່ອເຕົ້າ ຂົນເອົາ. ບໍ່ໄດ້ຊິເຮັດໄດ້. ເອົາ ບັດນີ້ບ່າວຕຽງຂໍເຂົ້າເລື່ອງເລີຍຊະເນາະ ເພາະວ່າຫຼັງຈາກຮູ້ແລ້ວວ່າເພິ່ນກໍ່ສ້າງມາສ່ຳນີ້ກະ ທາງພາກສ່ວນທາງນອກເພິ່ນກະຊິລະດົມເປັນອິດບລັອກ ຫຼືວ່າຊີເມັນເນາະ ສ່ວນໃຫຍ່ບ່ອນທີ່ບ້ານເພິ່ນບໍ່ມີວ່າຊັ້ນຊະ. ຈຳນວນໜຶ່ງທີ່ບ້ານເພິ່ນມີ ເພິ່ນກະຮັບປາກວ່າ ຄືແຮ່ຊາຍນີ້ເພິ່ນຂົນໄດ້ເນາະ ເພິ່ນກະລະດົມກັນ ຊາວບ້ານລະດົມກັນມາເຮັດ. ບັດນີ້ລະ ຄວາມຕ້ອງການຫຼັກໆໃນ ນະ ປັດຈຸບັນນີ້ ກໍຄືວ່າຢາກໄດ້ແນວມາສືບທອດ ກໍຄືຊິເປັນປູນຊີມັງນີ້ແຫຼະ. ໂຕຫຼັກໆນີ້ ໂບກພື້ນນີ້ກັບເທພື້ນ ແລ້ວກໍໂບກຝານີ້ຫຼັກໆ ແລ້ວແມ່ນຢາກສືບຕໍ່ ຢາກໃຫ້ມັນແລ້ວນີ້ນະ. ຂະໜາດເທົ່າໃດກໍ? 24 ຄູນ 9. 9 ຄູນ 24 ລວມເປັນສາມບໍ່? ສາມຫ້ອງບໍ່? ສາມຫ້ອງ ສາມຫ້ອງຮຽນ. ສາມຫ້ອງຮຽນເນາະ. ສາມຫ້ອງ. ແລ້ວຖ້າໄດ້ໂຕນີ້ສຳເລັດແລ້ວ ຄືກະຍ້າຍມານີ້ເບິດ? ຫຼັງໂຕໃໝ່ກະຊິເອົາໄປເຮັດແນວອື່ນແລ້ວເນາະ. ເອີ ກໍຊິປະມານນັ້ນ. ເພາະວ່າໂຕນັ້ນ ຄັນຊິເວົ້າແລ້ວມັນເຄື່ອງຖາວອນເດ້ໂຕນັ້ນເນາະ. ແມ່ນ. ເບິ່ງອີງຕາມນັກຮຽນມັນໜ້ອຍມັນຫຼາຍ ຄັນມັນລົ້ນກໍອາດຈະຂະຫຍາຍໄປຫັ້ນ ເນາະ. ໂຕນັ້ນກໍ ບາງທີກໍຊິບໍ່ໄດ້ມາ ເພາະວ່າຢ້ານນັກຮຽນມັນຫຼາຍ. ເອີ ສ້ອມແປງໃໝ່ຄືນ. ເປົ້າໝາຍກໍ ມັນກໍຄືວ່າແບບຫຼັງນີ້ແຫຼະ ກໍຖ້າຍິນດາວໆວ່າທາງຂັ້ນເທິງເພິ່ນເວົ້າວ່າ ຖ້າວ່າມັນຖາວອນແລ້ວ ບາງເທື່ອກໍຊິເກີດເປັນໂຮງຮຽນແບບ ມ.ເລີຍກໍມີຫັ້ນນະ. ເຂົາເພິ່ນຢາກເບັດໃສ່ຢູ່ຈຸດນີ້ຫັ້ນນະ. ໂອ້ ມັນເປັນຈຸດຊຸມເດ້. ສະແດງວ່າຈຸດນີ້ນີ້ມັນມີຈັກບ້ານກໍໂຮມໆກັນນີ້? ຖ້າວ່າມັນເກີດຂຶ້ນໄດ້ນີ້ ບ້ານຊອກນີ້ ໜ້າຕັ້ງໃຈ ທ່າໂຈນຜູ້ກໍໄດ້ນີ້ມາ ກະຈາມໃຫຍ່ ກະຈາມໃຫຍ່ນີ້. ກະແຕກໍມານີ້ບໍ່? ກະແຕອາດຈະເປັນຢູ່ສາຍນັ້ນ. ມັນໄກເນາະ. ແມ່ນ ມັນໄກ ມັນໄກ ສົ່ງໄປທາງນັ້ນລະ. ເອົາ ບັດນີ້ ຫຼັກໆເນາະ ກໍຊິແມ່ນຊີເມັນ. ພີ່ນ້ອງ ກະດຽວເຮົາຮູ້ຄ່າວໆແລ້ວເນາະ ກໍຄືເນື້ອທີ່ເນາະ ດຽວບ່າວຕຽງຄຳຊິມາຄິດໄລ່ເບິ່ງ ສົມທົບ ດຽວຄິດໄລ່ແລ້ວລະພີ່ນ້ອງເອີຍ ກັບບັນດາຄູອາຈານເນາະ ເລື່ອງຊີເມັນເນາະ. ແມ່ນ ກະຊີເມັນ ເອົາມາ ຂະຫຍັບເຂົ້າມາໃກ້ໆກັນເດີ້. ທາງນອກມັນພັດລົມເດີ້ພີ່ນ້ອງເດີ້ ກໍເລີຍເອົາເຂົ້າມາໃນ. ກະຫຼັກໆແລ້ວກະຊີເມັນ ປູນແດງເນາະ ເອີ້ນເນາະ. ແມ່ນ ປູນແດງ ປູນເທ ປູນເທ ປູນຂຽວແດ່ ແລ້ວກໍສັບປົນ. ປູນເທນີ້ຕາມທີ່ບ່າວຕຽງຄິດໄລ່ເນາະ ຄິດໄລ່ກັບຄູອາຈານເພິ່ນນີ້ ຕົກຢູ່ 130 ເປົາເນາະ 130 ເປົາຫາ 150 ເນາະ. ອັນນີ້ກະໄລ່ຕາມຈຳນວນເຕັມ ຕາມເຕັກນິກເນາະ ກໍຄື 130 ເປົາ ກໍຄືເອົາເນື້ອທີ່ນີ້ແຫຼະພີ່ນ້ອງເອີຍ ເອົາພື້ນເນາະ ລວງສູງຂອງພື້ນ ຄູນໃຫ້ລວງຍາວລວງກວ້າງຂອງພື້ນ ແລ້ວມີໄດ້ເນື້ອທີ່ຢູ່ ອັນ ເທົ່າໃດ 130 ເປົາ ຕາມທີ່ບ່າວຕຽງຄຳຄິດໄລ່ເນາະ. ດຽວບ່າວຕຽງຄຳຊິເອົາສູດຂຶ້ນໃຫ້ເບິ່ງວ່າບ່າວຕຽງຄິດໄລ່ແນວໃດເນາະ. ຖ້າຖືກຫຼືຜິດຈັ່ງໃດກໍລອງຄອມເມັນ ທ່ານໃດທີ່ຮູ້ຄິດໄລ່ກໍລອງຄອມເມັນມາເບິ່ງເນາະ. ແຕ່ວ່າອັນນີ້ຄືຕາມທີ່ເຕັກນິກທີ່ບ່າວຕຽງມີຄວາມຮູ້ມາ ກໍຄືຄິດໄລ່ແບບນີ້ເນາະ. ເອົາໃຫ້ພີ່ໃຫ້ນ້ອງໄດ້ເບິ່ງ ມັນຖືກຈຳນວນຈັກເປົາຈັກເປົາເນາະ. ແລ້ວກໍບັດນີ້ອີກຈຸດໜຶ່ງກໍແມ່ນຊີເມັນໂບກເນາະ ຊີເມັນໂບກ ປູນຂຽວ. ແມ່ນ ປູນຂຽວນີ້ຕາມເພິ່ນຮ້ອງຂໍມາວ່າ 3 ໂຕນ ກະຖ້າໄລ່ເປັນເປົາກະ 75 ເປົາເນາະ 75 ເປົາ. ອັນນີ້ກະຖືວ່າມາເຫັນຄວາມຕັ້ງໃຈນະພີ່ນ້ອງ ເຫັນຄວາມຕັ້ງໃຈຂອງຄູອາຈານເພິ່ນ ຕິດຕໍ່ຫາບ່າວຕຽງຄຳມາ ຢາກວ່າແມ່ນຮອດ 2 ເດືອນ ເປັນເດືອນແລ້ວໄດ໋. ທາງອາຈານແພງເພິ່ນຕິດຕໍ່ປະສານງານໄປກະ ໂອ້ ມາເບິ່ງຊ່ອຍແດ່ວ່າຊັ້ນນະ. ກໍເລີຍມາເບິ່ງ ກໍເຫັນຄວາມຕັ້ງໃຈຂອງເພິ່ນອີ່ຫຼີພີ່ນ້ອງເອີຍ ຄືວ່າເຮັດແທ້ຫັ້ນນະ. ຄືອັນນີ້ແມ່ນຊາວບ້ານເຮັດກັນເບິດເນາະ ແມ່ນ ເຮົາເຫັນນີ້. ຄັນເປັນຊ່າງອີ່ຫຼີນີ້ ເຮົາກໍຊິເບິ່ງອອກວ່າເພິ່ນກໍ່ເພິ່ນອີ່ຫຍັງເປັນຈັ່ງໃດເນາະ. ຄືເຮົາເບິ່ງນີ້ ເຮົາຮູ້ເລີຍວ່າເປັນສີມືຂອງຊາວບ້ານແທ້ໆ ເຮົາສັງເກດອອກເລີຍ. ກໍດີໃຈນຳ ກໍຫວັງວ່າຄົງຊິມີຜູ້ໃຫຍ່ເນາະ ຄົງຊິມີຜູ້ໃຫຍ່ທີ່ເຫັນຄວາມຕັ້ງໃຈຂອງໂຮງຮຽນບ້ານກະຈາມນ້ອຍ ແລ້ວກະຊ່ອຍຊຸກຍູ້ສົ່ງເສີມ ບໍ່ວ່າຈະເປັນວັດຖຸເງິນຄຳເນາະ ຖ້າເປັນວັດຖຸກະມາສົ່ງໄດ້ຮອດພີ້ຍັງດີ. ແມ່ນ ເພາະວ່າທັງເບິດທັງມວນນີ້ກະ ຖ້າວ່າຫາລົດຫາລາງໄປເອົານີ້ກະຫຍຸ້ງຍາກຢູ່ ຫຍຸ້ງຍາກ ຫຍຸ້ງຍາກ ຫຍຸ້ງຍາກ. ບ້ານມັນກໍເປັນບ້ານຂາດເຂີນ ມັນບໍ່ມີ ມີແຕ່ລົດໄຖ ບ້ານໄກ ລົດລາງພາຫະນະ ລົດຍາງມັນບໍ່ມີ. ແລ້ວກໍຍັງເປັນບ້ານດ້ອຍພັດທະນາແຮງຢູ່ນະ. ຳບໍ່ມີ. ກະພິຈາລະນາ ພີ່ນ້ອງເອີຍ ພິຈາລະນາຊ່ອຍກັນ ຖ້າວ່າພໍມາໄດ້ກະຢາກໃຫ້ມາ ເພາະວ່າເພິ່ນກະເລີ່ມລະດົມມາ ກະໄດ້ສ່ຳນີ້ແລ້ວເນາະ ເພິ່ນກະເລີຍ ໂອ້ ຄັນວ່າໄດ້ສ່ຳນີ້ແລ້ວກະຢາກສືບຕໍ່ໃຫ້ລູກຫຼານເນາະ ໃຫ້ລົມບໍ່ພັດຫັ້ນແຫຼະ. ເອີ ແມ່ນ. ຖືວ່າເທພື້ນແລ້ວກະຈັ່ງວ່າເຂົ້າມາໄດ້ແລ້ວນີ້ ໂບກໄປເທື່ອໜ້ອຍກະໂບກທາງໃນກ່ອນ. ແມ່ນໆ ຂໍແຕ່ເທພື້ນນີ້ກະຊິໃຫ້ເຂົ້າມາຮຽນແລ້ວ ຕາມຄູອາຈານເພິ່ນເວົ້ານີ້ ຮຽນໄດ້ ຄັນເທພື້ນນີ້ແລ້ວ ເວົ້າເລື່ອງໂບກກະຄ່ອຍໂບກໄປນະ. ເລື່ອງໂບກນີ້ມື້ພັກແລ້ວກະ ເອີ ມື້ໃດວັນທິດວັນເສົາເພິ່ນພັກ ແລ້ວກະຊາວບ້ານນີ້ລົງມາເຮັດ ລະດົມລົງມາເຮັດ. ຖ້າເປັນມູນຄ່າເປັນເງິນເນາະ ພີ່ນ້ອງ ກະເຮົາໄລ່ກັນຖືກເທົ່າໃດກໍ ຕາມອັນເອກະສານທີ່ເຮົາເຮັດ 17,625,000 ກີບເນາະ. ແມ່ນໆ 17,625,000 ກະຖ້າເປັນເງິນໄທນີ້ກະເດີ ປະມານ 30,000. ແມ່ນ. ປະມານ 30,000 ບາດ ປະມານນັ້ນ ພີ່ນ້ອງ. ເອົາ ບ່າວຕຽງກະຊິມີແຕ່ສ່ຳນັ້ນໄດ໋ ຮ້ອງຂໍກັບອັນພໍ່ແມ່ພີ່ນ້ອງ ທັງຄູອາຈານເຮົາໄດ້ມີຫຍັງທີ່ຈະເວົ້າຕື່ມກະເວົ້າ ເພື່ອໃຫ້ເພິ່ນຮັບຮູ້ຮັບຊາບ ແລ້ວກະເພິ່ນໄດ້ລະດົມກັນມາຊ່ອຍເນາະ ຝາກນຳເລີຍ. ເອົາທາງບ້ານ ບໍ່ ກະຄືເວົ້າແຫຼະເນາະ ກະໃນໃຈເນາະ ກະຢາກຝາກເຖິງຜູ້ໃຫຍ່ໃຈບຸນທີ່ມີນ້ຳໃຈເນາະ ຢາກມາຊ່ວຍເລັກໆນ້ອຍໆ ຫຼືວ່າບໍລິສັດຫ້າງຮ້ານຕ່າງໆ ທີ່ໄດ້ຕິດຕາມຄລິບບ່າວຕຽງນີ້ແລ້ວ ກະຖ້າວ່າເຫັນເນາະ ຜູ້ໃດຢາກເຂົ້າມາຊ່ວຍ ກະເຊີນເຂົ້າມາໄດ້ ຕິດຕໍ່ຫາທາງເບີໂທຄູອາຈານ ກະເລີຍຊິຝາກໃຫ້ບອກໃຫ້ເນາະ ເພິ່ນບອກກັບເຈົ້າຂອງເພິ່ນຈະຮູ້. ຂ້າເອງກະໃນນາມມັນບໍ່ແມ່ນຄູອາຈານ ແຕ່ວ່າ ການຈັດຕັ້ງ ການຈັດຕັ້ງຜູ້ໜຶ່ງທີ່ມີໃຈວ່າ ເຂົ້າຮ່ວມກັບຄູອາຈານ ແລ້ວກະຊາວບ້ານ ຢາກສ້າງໂຮງຮຽນຫຼັງນີ້ ຈາກຫຼັງນ້ອຍໆ ຢາກໃຫ້ມັນເປັນຫຼັງໃຫຍ່ ໃຫ້ມັນເປັນຖາວອນຫັ້ນນະ. ແລ້ວກະຢາກຝາກໄປເຖິງທັງຜູ້ທີ່ມາຊ່ວຍກ່ອນນັ້ນເນາະ ຄືທັງທີມງານ ອອຟໂລດ ອອຟໂລດ ທັງຝັ່ງໄທ ແລ້ວກະຝັ່ງລາວ ຢາກຂໍຂອບອົກຂອບໃຈເນາະ ທັງອອຟໂລດ ທັງສະຫວັນ ຄຳມ່ວນ ແລ້ວກະພີ່ນ້ອງທາງຝັ່ງນັ້ນກະເປັນທັງສະກົນນະຄອນ ນະຄອນພະນົມ ແລ້ວກະສີສະເກດ ຄືຍິນຄ່າວໆ ແລ້ວກະແຕ່ເພິ່ນເວົ້າປັນພັງກັນ ສ່ຳນັ້ນຈຳບໍ່ໄດ້ເນາະ ບາງທີກະຊິຂໍສະແດງຄວາມເສຍໃຈນຳທີ່ບໍ່ໄດ້ເອີ່ຍເຖິງເນາະ ບາງເທື່ອມັນກະລືມໄປ ແລ້ວກະມີບຸກຄົນຫ້າງຮ້ານອີກ ຍື່ນມືເຂົ້າມາຊ່ວຍ ມັນຫຼາຍເດ້ ເປັນວ່າເປັນໂຮງຮຽນທຶນສົມທົບ ກະຂໍຂອບອົກຂອບໃຈ ແລ້ວກະຝາກໄປເຖິງທາງເມືອງເນາະ ທີ່ອຳນວຍຄວາມສະດວກ ເປັນປະຕູອັນໜຶ່ງໄຂໃຫ້ ອຳນວຍຄວາມສະດວກ ຂໍຂອບໃຈ ແລ້ວກະທີ່ໃຫ້ພີ່ນ້ອງທາງຝັ່ງນັ້ນກະເຂົ້າມາຊ່ວຍໄດ້ຫັ້ນນະ ເປີດໂອກາດໃຫ້ ເປີດໂອກາດໃຫ້ ແລ້ວກະຂອບໃຈທາງບ່າວຕຽງເນາະ ທີ່ມາເຮັດຄລິບເຮັດຫຍັງເພື່ອຢາກໄດ້ທຶນສົມທົບຕໍ່ໄປນີ້ເນາະ. ຖາມວ່າມີຫຍັງກະຢາກວ່າຢາກໃຫ້ບຸກບືນນີ້ແຫຼະ ບ່າວເອີຍ ຢາກໃຫ້ມັນໄດ້ ຢາກໃຫ້ມັນແລ້ວຫັ້ນແຫຼະ. ເຈົ້າ ເອົາ ກະຂຶ້ນກັບ ໄດ້ນຳເບິ່ງຕົວຈິງແມ່ນເນາະ ຕົວຈິງກໍຢາກໃຫ້ ໄດ້ຂຶ້ນກັບ ອັນລ້າງໜ້າຫັ້ນແຫຼະ ຮ້ອງຂໍສູ້ຊົນໃຫ້ນຳໄດ້ຫັ້ນເດີ. ກະມີສ່ຳນັ້ນແຫຼະ ທາງບ້ານກໍດີ ແລ້ວຄູອາຈານເພິ່ນມີຫຍັງເພີ່ມເຕີມ ກໍມີແຕ່ເອົາ ເຊີນ ເບີໂທຕິດຕໍ່ເນາະ ຖ້າວ່າຢາກຕິດຕໍ່ພົວພັນມາໂດຍຕົງ ທາງຄູອາຈານເນາະ ກະດຽວຝາກເບີເລີຍ ຊື່ອາຈານ ແລ້ວກະຝາກເບີເລີຍ ດຽວເຮົາຊິຂຶ້ນໜ້າຈໍໃຫ້ ເບີໂທອາຈານນັ້ນແຫຼະ. ເນາະ ສະບາຍດີ ກ່ອນອື່ນກະຂໍຂອບໃຈນຳທາງທີມງານ ທາງບ່າວຕຽງເນາະ ບ່າວຕຽງຄຳເນາະ ທີ່ໄດ້ເສຍສະຫຼະເວລາເນາະ ຕັ້ງຈິດຕັ້ງໃຈມາເບິ່ງໂຮງຮຽນຕາມທີ່ຄູອາຈານພວກເຮົາຮ້ອງຂໍເນາະ ກະຂໍຂອບໃຈເນາະ ທາງ FC ບ່າວຕຽງ ຫຼືວ່າຜູ້ໃຫຍ່ເນາະ ຜູ້ໃຫຍ່ໃຈບຸນເນາະ ເພິ່ນທີ່ເຫັນຄວາມສຳຄັນເນາະ ກັບບ່າວຕຽງ ກະເຊີນເນາະ ເຊີນບັນດາທ່ານເນາະ ອອກທຶນສົມທົບເນາະ ກໍ່ສ້າງໂຮງຮຽນຫຼັງນີ້ໃຫ້ມັນສຳເລັດເນາະ. ຄັນວ່າທາງ FC ຫຼືວ່າຜູ້ໃຫຍ່ໃຈບຸນເນາະ ໄດ້ເຫັນແລ້ວກະຕິດຕໍ່ມາຫາບ່າວຕຽງກໍໄດ້ ຫຼືວ່າຕິດຕໍ່ຫາຂ້າພະເຈົ້າທີ່ປະຈຳການຢູ່ນີ້ເນາະ ຫຼືວ່າທາງການຈັດຕັ້ງບ້ານກໍໄດ້ເນາະ. ເບີຂອງຂ້າພະເຈົ້າເອງກະ ເບີໂທກະ 030 ເນາະ 468 4686840 ເນາະ ເບີຕັ້ງໂຕະ. ສ່ວນເບີ WhatsApp ກະ 02054042851 ເນາະ ຄືເບີ WhatsApp ຂອງຂ້າພະເຈົ້າເອງເນາະ. ດຽວຈັ່ງໃດກໍບ່າວຕຽງຄຳຊິຂຶ້ນໜ້າຈໍໃຫ້ເນາະ. ຈັ່ງໃດກໍຝາກນຳອ້ອມອົກອ້ອມໃຈ FC ຂອງບ່າວຕຽງຄຳນາກາຍເນາະ ຜູ້ເລັກຜູ້ນ້ອຍ ຜູ້ຮ້ອຍຜູ້ພັນ ຊີເມັນຄົນລະເປົາສອງເປົາ ປູນຄົນລະສອບສອງສອບເນາະ ກະສາມາດເອົາມາຊ່ອຍເຫຼືອເພິ່ນໃຫ້ມັນປະສົບຜົນສຳເລັດ. ກະຫວັງວ່າບ່າວຕຽງກະຊິຊ່ອຍໄດ້ບໍ່ຫຼາຍກໍໜ້ອຍເນາະ ພີ່ນ້ອງເນາະ. ກະລໍຕິດຕາມເບິ່ງນຳກັນວ່າໂຮງຮຽນຫຼັງນີ້ຊິເປັນຈັ່ງໃດຕໍ່ເນາະ. ກະບ່າວຕຽງຊິສາມາດຊ່ອຍເພິ່ນໃນການເທພື້ນໃຫ້ນ້ອງໆນັກຮຽນໄດ້ເຂົ້າມາຮຽນໄດ້ຫຼືບໍ່ ນີ້ກໍລໍຕິດຕາມກັນໄປເນາະ. ຈັ່ງໃດກໍຂອບໃຈທາງຄູອາຈານນຳ ແລ້ວກໍການຈັດຕັ້ງບ້ານນຳເດີ ທີ່ໄວ້ວາງໃຈທີມງານຕຽງຄຳນາກາຍເນາະ. ເຮົາກໍຊິພະຍາຍາມລະດົມເຕັມທີ່ ຊ່ອຍເຫຼືອເຕັມທີ່ເນາະ. ພີ່ນ້ອງ ດຽວບ່າວຕຽງຄຳຊິພາເລາະເບິ່ງຕົງນີ້ ແລ້ວກໍຊິໄດ້ປິດຄລິບໄວ້ ນະໂອກາດນີ້ເນາະ. ແຕ່ກ່ອນປິດຄລິບ ດຽວເຮົາຈະໄປເລາະເບິ່ງໃຫ້ມັນທົ່ວທຸກຫ້ອງເນາະ. ທາງໂຮງຮຽນທາງບ້ານກໍມີແຕ່ຝາກຄວາມຫວັງນຳທີມງານບ່າວຕຽງ. ເຈົ້າ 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 ກະຊິພະຍາຍາມສູງສຸດເນາະ. ຄັນບໍ່ມີຜູ້ໃດໃຫ້ອີ່ຫຼີນີ້ ບ່າວຕຽງກໍຊິໄດ້ຢູ່ປູນຈັກ 10 ສອບນີ້ ເປັນເບື້ອງຕົ້ນນີ້. ໄດ້ບໍ່ໄດ້ກໍບໍ່ວ່າກັນ ຖືວ່າທາງເຈົ້າ ແທ້ເຈົ້າກໍຖືວ່າເປັນຄວາມສາມາດແທ້ເຈົ້າແລ້ວ ຖືວ່າຈະຖ້າໄດ້ບໍ່ໄດ້ກໍດີນະ. ເຈົ້າ ເຈົ້າບໍ່ວ່າຫຍັງ ບໍ່ມີຜູ້ໃຫ້ອີ່ຫຼີ ບ່າວຕຽງກໍຊິປະກອບນຳເພິ່ນຢູ່ດອກ ຈັກ 10 ສອບກ່ອນ. 10 ສອບນີ້ກໍຖ້າວ່າເປັນຊີເມັນໂບກນີ້ກໍຢາກວ່າໄດ້ຢູ່ສອງສາມຝາແລ້ວໄດ໋ເນາະ. ສອງສາມຝານ້ອຍນີ້ກໍໄດ້ເລື່ອງຢູ່. ໄປພີ່ນ້ອງ ດຽວໄປເລາະເບິ່ງ ໄປເລາະເບິ່ງກ່ອນພີ່ນ້ອງ. ໄປ ດຽວໄປເລາະເບິ່ງໜ້ອຍໜຶ່ງ. ນີ້ເນາະພີ່ນ້ອງ ຈຳນວນສາມຫ້ອງເນາະ ກະເພິ່ນກະບໍ່ວ່າດອກວ່າຕ້ອງສຳເລັດໃຫ້ເບິດເນາະ ກະໄດ້ເທື່ອລະຫ້ອງ ເທື່ອລະໃດກະເທໄປຫັ້ນນະ ໄດ້ພໍຫ້ອງໃດກະເທຫ້ອງນັ້ນເນາະ. ຕາມບ່າວຕຽງເບິ່ງເນື້ອທີ່ຫ້ອງນີ້ ຫ້ອງໜຶ່ງນີ້ກະເທໜາ 10 ເຊັນເນາະ ຄວາມກວ້າງ 22 ຫ້ອງກະ 22 ແມັດນີ້ກະເຈັດເນາະ 6 ຄູນ 7 6 ຄູນ 7 ນີ້ກະຊີເມັນໜ້າຈະໝົດຢູ່ປະມານຫຼາຍເຕີບຢູ່ໃດ໋ພີ່ນ້ອງ ເບິດຢູ່ຫຼາຍເຕີບຢູ່ເນາະ. ຫ້ອງໜຶ່ງກະຊິປະມານຢູ່ 2 ໂຕນ ຫຼືວ່າຈັ່ງໃດ ກໍລໍເບິ່ງພີ່ນ້ອງ. ອັນນີ້ກໍເປັນໂຮງຮຽນເນາະ ສາມຫ້ອງ. ດຽວເຮົາໄປເບິ່ງນ້ອງໆຈັກໜ້ອຍໜຶ່ງ. ດຽວຂໍອະນຸຍາດເດີ ຂໍອະນຸຍາດເບິ່ງນ້ອງໆທາງໂຮງຮຽນຫຼັງເກົ່ານີ້ ຂໍອະນຸຍາດເບິ່ງ. ໄປ ຄູແນະນຳ ນາຍຄູກໍເປັນຫວັດເນາະ. ເບິ່ງ ອັນໂຕນີ້ຫຼັງເກົ່າເນາະຄູເນາະ. ຫຼັງເກົ່າ ມັນລ່ວງໄດ້ເລີຍບໍ່? ຕັ້ງແມ່ນລະລ່ວງ ມັນລ່ວງ ມັນລ່ວງໄດ້ເລີຍ. ເດ້ ຂັ້ນ ຂັ້ນ ແຕ່ພຸ້ນສາມຂັ້ນນັ້ນ ໂຄງການນີ້ກໍສະບາຍ ໂຄງການໄປ ໂອ້ຍ ສະບາຍດີ. ໂອ້ ອັນນີ້ ປໍຫຍັງກັບປໍຫຍັງນີ້? ຜູ້ໃດ ປໍ 4? ທາງນີ້ ທາງນັ້ນເດ? ປໍ 5. ຜູ້ໃດຮຽນເກັ່ງກວ່າໝູ່? ຮະ? ອາຈານ ຜູ້ຍິງນະອາຈານ. ຜູ້ຍິງບໍ? ຜູ້ຍິງຜູ້ໃດ? ນາງເຜິ້ງນະ. ນາງເຜິ້ງ. ໃສ ອອກມາເບິ່ງດູ ມີລາງວັນໃຫ້ ມາ.